lab 2 research activity ເນາະ. ສຳລັບ lab 2 ນີ້ ເຮົາຕ້ອງໄດ້ສ້າງຂຶ້ນມາເອງ. ອັນນີ້ມັນຈະມີການເຮັດຕົວຢ່າງ network ແລ້ວມັນຈະມີໃຊ້ເປັນ router ເປັນ switch ແລ້ວກໍໃຊ້ສາຍ cable ເນາະ straight through ໃຊ້ຄອມ PC 0 ກັບ PC 1 ເຊິ່ງວ່າ PC 0 ໃຫ້ປ່ຽນເປັນ PC A ໄປໃສ່ IP ເບີນີ້ ແລ້ວ subnet mask ເບີນີ້. PC 1 ເນາະ ໃຫ້ປ່ຽນມາເປັນ PC B ໃສ່ IP ເບີນີ້ subnet ເບີນີ້. ດຽວຈະສ້າງຂຶ້ນມາ ຈະມີ router ມີ PC ເນາະ PC 0 ປ່ຽນເປັນ PC A PC 1 ໃຫ້ເປັນ PC B ຕໍ່ສາຍ ສາຍຊື່ ແລ້ວໃສ່ IP address ເນາະ ຕາມທີ່ເພິ່ນໃຫ້ 192.168.1.1 ຕົວນີ້ຈະເປັນ 192.168.2 ເນາະ. ແບບນີ້ຖືວ່າລອຍເນາະ ງ່າຍໆ.